ໄດ້ສອງຍອດ. ບໍ່ແຖວນີ້ ໄດ້ອີກແລ້ວ ໄດ້ແລ້ວ ໄດ້ໜໍ່ໜຶ່ງ. ຫຼາຍໜໍ່ແລ້ວມັນກໍພໍແກງ ພໍຕົ້ມ. ທ່ານຜູ້ຊົມມາກິນກັບແຈ່ວ ແຈ່ວກະປິ. ເອົ້າ ທັກທາຍສະບາຍດີ. ພາບບັນຍາກາດຍາມເຊົ້າເນາະ ມື້ນີ້ລະເປັນວັນທີ 25 ເນາະ ຕອນເຊົ້າ 24 ບໍ່ 25 ນີ້ລະ ທາງພໍ່ບ້ານພາເລາະລະໄດ້ອອກມາຫາຢູ່ຫາກິນເນາະ ຕາມວິຖີຊີວິດ ວ່າຊິມາຫາໜໍ່ໄມ້ຄືເກົ່າຫັ້ນລະ ທ່ານຜູ້ຊົມເອີຍ ຫາໜໍ່ໄມ້ ຈັກຊິໄດ້ຫຼືບໍ່ລະ. ກໍໜໍ່ໄມ້ລະມັນມີຫຼາຍຢູ່ ຫາໜໍ່ໄມ້ມາກັບທີມງານ. ໂອ້ ດົນລະບໍ່ໄດ້ມາກັບເພິ່ນ ເພາະວ່າຫວ່າງໜຶ່ງນີ້ເພິ່ນກໍຄາວຽກເນາະ ຄາທຸລະ ເພິ່ນເຮັດນາ ວ່າຂະມວນບັນນາ. ເອົາ ເບິ່ງພ້ອມກັນເລີຍວ່າມັນຊິໄດ້ໜໍ່ໄມ້ບໍ່ ຫຼືວ່າຊິບໍ່ໄດ້ເນາະ. ຫາໜໍ່ໄມ້ນີ້ກໍຍາກໄດ໋ ເພາະວ່າມັນຢູ່ໃກ້ ກໍຫຼາຍຄົນຫາ. ເຫັນໜໍ່ໄມ້ ເຫັນໜໍ່ໄມ້ໜໍ່ໜຶ່ງ ເຫັນໜໍ່ໄມ້ໜໍ່ໜຶ່ງ ສັບເອົາກ່ອນ ທ່ານຜູ້ຊົມເອີຍ. ເດ້ນະ ນີ້ລະ ໂອ້ ທີມງານເພິ່ນກະອາຈານຄຳມ່ວນ ໂອ້ ເພິ່ນ ອັນນັ້ນນະ ອາຈານຄຳມ່ວນໄດ໋ ເພິ່ນຖືເບັດ ຖືເບັດ ຈັກວ່າມັນຊິໄດ້ບໍ່ ຫຼືຈັ່ງໃດ ມາເບິ່ງນຳກັນນີ້ລະ. ຈັກວ່າຊິໄດ້ກິນເຂົ້າຈ້ຳແຈ່ວບໍ່ ຈັ່ງໃດນະ ຖືເຂົ້າມາພ້ອມເດີທ່ານຜູ້ຊົມເອີຍ. ມາກິນເຂົ້າປ່າ ເພື່ອເມືອເພື່ອມາເນາະ. ພຸ້ນລະ ຕໍ່ໜ້າພຸ້ນລະ ມັນຊິມີສາຍນ້ຳໂດນເນາະ ຂຶ້ນກັບບ້ານທາດເນາະ ບ້ານທາດ ບ້ານທາດ. ມີແຕ່ປ່າພຸ້ນ ປ່າກໍໄຜ່ກໍຜາກໍໄຜ່ຫຼາຍ. ພໍ່ບ້ານພາເລາະລະຊິຫາໜໍ່ໄມ້ ຂໍອະນຸຍາດນຳນຸ່ງເຄື່ອງ ກະທີແລກວ່າ ຈຸດປະສົງຂອງພໍ່ບ້ານພາເລາະວ່າຊິໄປວັດ ວ່າຊິໄປຖ່າຍທຳຢູ່ວັດພະທາດສີໂຄດຕະບອງ ມັນເປັນວັດທີ່ເກົ່າແກ່ ວັດຮ້າງເນາະ. ມີປະຊາຊົນເພິ່ນສົນໃຈຢາກໃຫ້ໄປຖ່າຍທຳທີ່ໄປທີ່ມາຂອງວັດຫັ້ນ ພໍດີມາເຮືອນບ່າວຄຳມ່ວນ ກໍເລີຍເພິ່ນຊວນມາກິນເຂົ້າປ່າ ແລ້ວກໍເລີຍມາ. ຂໍອະນຸຍາດນຳເດີ ເຄື່ອງນຸ່ງ ບໍ່ໄດ້ນຸ່ງ ບໍ່ໄດ້ຖືເຄື່ອງຫາກິນເນາະ ນຸ່ງເຄື່ອງເຂົ້າວັດ. ພໍ ຫ່ຽວໝົດລະທ່ານຜູ້ຊົມເອີຍ. ຄັນມັນພິເອົາໄດ້ນີ້ ພັດພ້າພັດບໍ່ໄດ້ຖືເນາະ. ຄັນຖືພ້າແລ້ວມັນສາງເຂົ້າໄປນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຍອດຢູ່ໝ່ອງດຽວນີ້ທ່ານຜູ້ຊົມເອີຍ. ຫາກຊິພິຈາລະນາເອົາເບິ່ງເນາະ. ບໍ່ມີລະ ບໍ່ມີພ້າ ບໍ່ໄດ້ຖື. ຫາກຊິພະຍາຍາມເນາະ ປຸເຂົ້າໄປເນາະ ບຸກໍໄຜ່ນີ້ລະ. ຫາມາເບິ່ງນຳກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເຈັດຍອດ ຍັງບໍ່ໝົດທ່ານຜູ້ຊົມເອີຍ. ຍັງສາມ ຍັງສີ່ ຍັງຫ້າ ໂຕຫ່ຽວກໍມີ. ໂອ້ ກໍນີ້ອອກຫຼາຍ ຫາກບໍ່ມີພ້າ. ໄປຖາມເບິ່ງພ້ານຳອາຈານຄຳມ່ວນກ່ອນ ເພິ່ນມີບໍ່ພ້າເນາະ. ຄັນມີພ້າແລ້ວເອົາພ້າມາສາງກໍແຍງມັນອອກແລ້ວກໍຟັນເອົາ. ໜໍ່ໄມ້ອັນນີ້ບໍ່ແມ່ນໜໍ່ໄມ້ກະສະເດີ ໜໍ່ໄມ້ໄຜ່ເດີ ໜໍ່ໄມ້ນະ ໄມ້ໄຜ່ ໄມ້ໄຜ່ນາເຮົານະ. ຄ່ອຍເອົາເມືອແລ້ວຄ່ອຍບອກມາແລ້ວຄ່ອຍອັນນັ້ນໄດ໋ ເຮັດໜໍ່ໄມ້ສົ້ມ ຜ່ານ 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 ແລ້ວໃສ່ປຸກ ເຮັດໜໍ່ໄມ້ສົ້ມໄວ້ ຄ່ອຍກິນໄດ້ໄດ໋. ໄດ້ຕົ້ມແລ້ວເດ້ ນີ້. ຄືຂວຍມັນມີຢູ່ ພັດບໍ່ເຫັນນັ້ນນະ. ຂີ້ກະເດືອນອີກແລ້ວນະ. ຕອດຢູ່ເນາະ. ຕອດວັນໜຶ່ງຕຶກແລ້ວ. ໂອ້ ເຮົາກໍຊິໄດ້ຍ້າຍມາພີ້ກ່ອນ. ສະຖານທີ່ມັນເໝາະ. ຍ້າຍລົງມາພີ້ກ່ອນ. ຂ້ອຍປຸງໂນ່ນນີ້ ມັນຕອດນັ້ນນະ. ກໍຂຶ້ນມາແລ້ວພໍດີລະ ເຫື່ອຮ້ອນໄປເລີຍ. ໂອ້ ຍັງບໍ່ໄດ້ປູໄດ້ປາໄປຫຍັງທ່ານຜູ້ຊົມເອີຍ ຫາກໍຫາໜໍ່ໄມ້ມາ ມາຊິດເບັດກັນ ຍັງບໍ່ໄດ້. ຢາກກິນເຂົ້າແລ້ວ ຕາເວັນທ່ຽງບ່າຍແລ້ວນະ. ເອົາ ກິນເຂົ້າປ່າເດີ ກິນຫຍັງກະແຊບນະ. ຂອງກິນທາງທີມງານເພິ່ນເອົາມາ ຈັກມັນເພິ່ນກິນເຂົ້າກັນຫຍັງນີ້ ຈັກລາບບໍ່ຫຼືແຈ່ວ. ໄດ້ຫຍັງມາກິນມື້ນີ້ ປາລະຍັງບໍ່ໄດ້ເນາະ. ແກະກ່ອນ ຄອງໆກ່ອນ. ຢາກບໍ່ໄດ້ ໄມ້ບໍ່ລົ້ມໄປຢ່າງໜຶ່ງ ກິນແຕ່ເຂົ້າລະ ກິນເຂົ້າປ່າເນາະ ກິນຫຍັງກະແຊບ. ໂອ້ ເພິ່ນເຮັດລາບໝູໄດ້ນີ້ເນາະ ເນາະ. ເພິ່ນເຮັດລາບໝູໄດ້ນີ້ນະ ທ່ານຜູ້ຊົມເອີຍ. ອຸ້ຍ ມັນກະໝາກເຂືອ ຫັ້ນໜໍ່ໄມ້ຕົ້ມ. ເອີຍ ອະລ່ອຍດີ ອະລ່ອຍດີ. ເຈົ້າທີ່ເຈົ້າທານ ເຈົ້າດິນເຈົ້າດອນເນາະ ເຈົ້າຫ້ວຍເຈົ້າຮູນີ້ລະ ຜູ້ປົກປັກຮັກສາເຂດນ້ຳແດນດິນນັ້ນລະ ຢ່າຕື່ນຢ່າທ້ວງເດີ ລູກຫຼານມາຫາຢູ່ຫາກິນ ກິນເຂົ້າປ່າເຂົ້າດົງນີ້ລະ. ເອົາ ກິນເຂົ້ານຳດຽວເດີ ກິນເຂົ້າລະ ມັນຍັງບໍ່ໄດ້ຫຍັງໄດ້ນີ້ເດ້ ຂໍແນ່ຂີ້ເຫຍື້ອໃບຕອງ ຫາຕິດໄມ້ຕິດມືເມືອແນ່. ປູປາໜ້າໜຽວໃຫ້ລູກໃຫ້ຫຼານແນ່. ເອົາ ບໍ່ໄດ້ລົບຫຼູ່ຂູ່ເຂັນເດີ. ເອົາ ກິນເຂົ້ານຳດຽວ ຮັກສົມຮັກສາ ຮອດເຮືອນເຖິງຊານ. ທ່ານຜູ້ຊົມ ແຊບຫຼາຍ ແຊບຫຼາຍ. ງ່າຍເດີ ຕັດໝາກເຜັດເຂົ້າໄປອີກ. ຄັກຫຼາຍ ຄັກຫຼາຍ. ມື້ນີ້ນະ ມີໝູ່ ມີທີມງານ ຫວ່າງທິດທີ່ແລ້ວມາ ພໍ່ບ້ານພໍ່ເລາະໄປຜູ້ດຽວ ໄປຫາປາຫາໜໍ່ໄມ້ ກິນເຂົ້າຜູ້ດຽວ ກິນຢູ່ຖ້ຳເດີ. ຈຳພໍ່ບ້ານພໍ່ເລາະໄດ້ຢູ່ບໍ່? ຖ້ຳແຄ ຖ້ຳແຄ ນີ້ກໍໃຫ້ແລ້ວ. ຄັນຜູ້ຊິຢ້ານຢູ່ ຈັກເຂົ້າໄປຖວາຍ ຈັກເຂົ້າໄປແຫ່ ມີທູບມີທຽນຫຼາຍ. ວ່າເຂົາເຮັດ ວ່າເຂົາເຮັດພິທີກຳເຂົາ. ມີເຂົາຫຍິບເປັນໃບຕອງໃຫຍ່ໆ ຊ່ຳນີ້ລະ ນີ້ລະ ສອງສາມອັນພຸ້ນລະ ກໍທຽນກະທຽນ ທຽນເຜິ້ງ ແລ້ວເຂົາເອົາໃສ່ນຳ ຄືເຂົາເຮັດບ້າງນີ້ນະ ຂັນຫ້າ ເຫຼົ້າໄຫກໍມີ ເຫຼົ້າເດັດກໍມີ ທູບລະ